ະບາຍດີເດີທຸກຄົນ ສະບາຍດີຕອນແລງຈາກບ້ານຍາໂສເນາະທຸກຄົນ. ມື້ນີ້ກະຊິພາທຸກຄົນມາເບິ່ງດິນຍາໂສເນາະ ເພາະວ່າລາວຊິແປງສະຕູໃສ່ ແລ້ວກະທີມງານຜູ້ໃດມາທ່ຽວມາຢາມບ້ານລາວກະຊິມານອນນີ້ເນາະ ກະເຮັດເປັນສະຕູດິໂອກັບບ້ານລາວເລີຍ. ຕອນນີ້ກຳລັງຖົມດິນເນາະທຸກຄົນ ຢູ່ຂ້າງບ້ານນີ້ເລີຍ. ເຫັນວ່າຄັນລະ 800,000 ບໍ ປະມານ 70 ຄັນລົດເນາະ ປະມານ ຮະ ຕອນຈະຕື່ນນະ 70 ຄັນລົດແລ້ວ. ອ້າວ ໃຊ່ປະ ໄປຕື່ນ 70 ແລ້ວ. ແມ່ນ ຄັນລະ 800,000 70 ຄັນກະ 56 ລ້ານກີບທຸກຄົນ. ອັນນີ້ຖົມດິນເນາະ ລາວຊິແປງເຮືອນແປງສະຕູ ລາວຖືກເລກ ລາວຖືກເລກ 30 ອໍ ລາວຖືກ 30 ແຕ່ວ່າແປງໄປ 50 ວ່າຊິແປງບ້ານຢູ່ນີ້ເດ້ ກໍເລີຍບອກໄອ້ໂສວ່າເຮັດເພື່ອທີມງານເລີຍ ເອົາເຮັດແບບ ເປັນຫ້ອງແຖວເລີຍ ເຮັດແບບຟີລແບບຫ້ອງແຖວນະທຸກຄົນ ເປັນຫ້ອງ ຫ້ອງ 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 ເພື່ອໃຫ້ນ້ອງມາແລ້ວກໍຢູ່ຫ້ອງໃຜຫ້ອງມັນ. 56 ລ້ານກະນີ້ທຸກຄົນ ປະມານ 84,000 ເອົາ ເຣດຢູ່ນີ້ມັນຕ່ຳເນາະ 2,600 ລະ ປະມານນີ້ 2,600 ດອນ. ເພາະວ່າຕ້ອງຖົມຊ່ວງນີ້ເດ້ ຖົມແລ້ວກະເອົາລົດເກດ. ເສັ້ນທາງຈະຢູ່ພຸ້ນ. ຕອນໂຕມາຫາໄອ້ໂສ ໂຕມາຝັ່ງໃດ? ຝັ່ງນີ້ຫວາ? ບໍ່ແມ່ນຕິ ມັນມີຝັ່ງເກົ່າຕົວະ ແຕ່ກ່ອນ. ອ້ອມບ້ານແລ້ວຫວາ? ຍ່າງອ້ອມບໍ່? ລົງມາຈາກວັດແລ້ວລົງພຸ້ນ ໄຕ່ຄັນນາມາ ແຄມນ້ອຍໆນະ. ແຄມນ້ອຍໆນີ້ ແລ້ວກໍໄຕ່ຕາມນີ້ມາ. ໄອ້ໂສຂັບລົດຈັກໄຕ່ຄັນນາ. ໄຕ່ຄັນນາ ແບບມັນເປັນທາງເສັ້ນນ້ອຍໆມາ ລົງໄປແລ້ວ ອັນນີ້ມັນລາວຖົມໃໝ່ນີ້ ລາວຊື້ດິນໂຕນີ້ ລາວໃຫ້ຖົມເຮັດທາງ ລົດໃຫຍ່ກໍເລີຍ. ແຕ່ກ່ອນລົດໃຫຍ່ເຂົ້າບໍ່ຮອດເນາະ. ວ່າໄອ້ໜຶ່ງມາສົ່ງຈອດຢູ່ເທິງ ຈອດຢູ່ເທິງພຸ້ນ ແຖວວັດພຸ້ນ ສະໄໝກ່ອນພຸ້ນແຫຼະ ເພິ່ນຢູ່ພຸ້ນພຸ້ນແຫຼະ. ຫາກະພວມຕື່ນເນາະທຸກຄົນເນາະ. ໂອ້ ມານີ້ກັບມາເປັນໄວລຸ້ນເມກາຄືເກົ່າເລີຍ. ຕອນນີ້ 5 ໂມງ ແລ້ວຖົມແຕ່ສວຍເນາະ. ປຸກໄອ້ນ້ອງຜູ້ໃດກະຍັງບໍ່ຕື່ນ. ເຈມກັບ GX2 ກັບກູດນອນຢູ່ບ້ານບິກໃຫຍ່ນະ. ດຽວອັນນີ້ຖົມ ແຕ່ມັນສູງຫຼາຍໄດ໋ນີ້ ຖ້າຝົນຕົກມັນກະຊິນ້ຳຂຶ້ນ ຖົມຄັນນາເລີຍເນາະນີ້ເນາະ. ດິນນີ້ກະໜ້າຈະໄປຮອດພຸ້ນແຫຼະ ຮອດຮົ້ວພຸ້ນແຫຼະ ຮອດຮົ້ວຂຶ້ນໄປເທິງ. ດິນທາງຫຼັງກະແມ່ນດິນໄອ້ໂສ ເບິ່ງຕາມໃບຕາດິນນະ ຖົມຈັ່ງຊີ້. ອັນນີ້ໜ້າຈະເປັນທາງເຂົ້າ ທາງເຂົ້າບ້ານ. ສະຕູຈັກຢູ່ໃສເນາະ ຕ້ອງຖາມສະຕູເບິ່ງວ່າເຮັດເປັນຫ້ອງເດ້. ເຮົາ KNP ກໍຊິຈອງຫ້ອງໜຶ່ງເລີຍ. ຮະ ມັນເຈັບເດ້ ກໍແກ້ເສື້ອເນາະ. ແມ່ນ ມັນເຈັບເດ້ ລາຍໃໝ່ ເຈັບຫຼັງ. ເດ້ ລາຍໃໝ່ ໃສ່ເສື້ອແຂນຍາວເລີຍ. ແບ່ງກັນລາຍໃໝ່ເລີຍ. ກິນແຮງຄັກ ຊັກເອົາ ຊັກເອົາ ນັ້ງວາດນີ້ ແບ່ງກັນຊັກສອງ ແບ່ງກັນຊັກ ແລ້ວກໍເພີ່ມອີກລາຍໜຶ່ງ. ແບ່ງໜ້າຈະຊັກສີ່ລາຍ. ຊື້ກາເຟນະ ອັນນ່າ ແມ່ນເຮັດໜ້າບູດຢູ່. ໄປຊື້ກາເຟໃຫ້ແມ່ກິນໜ້າບູດ ສົງໄສເຫັນລາຍກິນກັນໄປເລີຍ. ບໍ່ແມ່ນຫຍັງ ບໍ່ແມ່ນລາວບໍ່ຢາກໃຫ້ຊັກເດ້ ຄຽດ ແມ່ຄຽດ. ຍ້ອນຫຍັງຮູ້ບໍ່? ແທນທີ່ລາຍແລກຊັກຊື່ແມ່ກໍບໍ່ ຊັກຈັກຊັກອີ່ຫຍັງພາສາອັງກິດ ຊັກຕູຮີໂຣ. KNP ວ່າ KNP ບໍ່ຢາກຊັກຊື່ແມ່ເດ້ ວ່າບໍ່ຢາກມີພັນທະນະວະ. ໂອ້ ມັນກໍບໍ່ໄດ້ຄົນບໍ່ດີເລີຍ. ໄດ້ອີກ ໃສ່ທາງເຂົ້າບ້ານຕົວໃດ ໄອ້ໂສ? ເຮືອນຊິຢູ່ໃສນີ້? ຮະ ເຮືອນຢູ່ພີ້ຫວາ? ຖົມຮອດພີ້ຫວາ? ໄປເບິດເລີຍ. ໄຫວ ຖົມຮອດພີ້ ກໍລຽບເສັ້ນໄປ ທາງເຂົ້າ. ຕອນນີ້ກຳລັງໃຫ້ດິນມັນມາແທກໃໝ່ຢູ່ວ່າ ຢ້ານເຂົາອ້ອມຜິດຫັ້ນນະ. ເພາະວ່າພີ່ນ້ອງເຮົາຂາຍເຂົາເຈົ້າແຫຼະ. ໂອ້ ພະຍາຍາມອັນນັ້ນຢູ່ ພະຍາຍາມ. ຕ້ອງໃຫ້ພວກ ໄກ່ເກ່ຍ ຢາກໃຫ້ນ້ອງໄປ ເຂົາຢາກຊື້ໄວ້ຄືນຢູ່. ເພາະວ່າ ຊື້ໄວ້ຄືນມັນກໍຊິເປັນ ມັນກໍຕ້ອງ ມັນຈະບໍ່ແຫວ່ງແບບນີ້. ອັນນີ້ມັນແຫວ່ງ ຕຶກ ເພາະວ່າຕອນຕຶກ ເຂົາເຈົ້າຊື້ເອົາແບບ ອັນນີ້ບໍ່ໄດ້ບອກ. ອັນນີ້ທາງເຂົ້າ ເຂົ້າເລີຍ ເຂົ້າທາງ ໄປ ເຂົ້າທາງເກົ່າແຫຼະ. ອໍ ເຂົ້າທາງເກົ່າ ແຕ່ວ່າຕໍ່ມານີ້. ເອີ ເຮົາກໍຕໍ່ມານີ້ ທາງໜ້ານີ້ກໍເປັນຂອງນ້ອງບ່າວ ແຕ່ວ່າໃນໂຄສະນາເທື່ອ ມັນມີໜຶ່ງຄຳກໍຊິຂໍປັນນຳລາວ ພໍດີເປັນຕອນດຽວກັນເລີຍ ລົງມາເລີຍ. ຕົວໃດທາງໜ້ານີ້ຫວາ? ແມ່ນ ຕົວນີ້ ຕົວນີ້ເຮັດຕົວມັນເປັນຊື່ຂອງເຮົາກ່ອນ. ອັນນີ້ເສັ້ນທາງມາເຮືອນ ແລ້ວກໍເຂົ້າໄປ ເຂົ້າເຮືອນທາງເກົ່າ. ໃສສະຕູ? ສະຕູໜ້າຈະແຖວໆນີ້ ຕ້ອງໃຫ້ເຂົາເຈົ້າເບິ່ງກ່ອນວ່າເຮົາຊິຈັດສັນຈັ່ງໃດ ຕ້ອງໃຫ້ເຂົາມາເຊີເວ ມາແທກ ມາອອກແບບເບິ່ງວ່າເຮົາຄວນຈະວາງເຮືອນວາງສະຕູ. ຕ້ອງໃຫ້ທີ່ດິນມາກ່ອນ ຕ້ອງໃຫ້ທີ່ດິນມາກ່ອນຈຶ່ງຮູ້. ຈັ່ງໃດລ້ອມຮົ້ວໄປລະມັນດິນເຂົາ. ມີຂ່າວຢູ່ແລ້ວລະ ແຕ່ວ່າແຄ່ເອົາຄວາມຊົວໆ ແຄ່ໃຫ້ເຂົາເຈົ້າມາອອກແບບວາງຜັງ ເຮັດສະໄຕຫ້ອງແຖວເລີຍໃຫ້ທີມງານເດ້. ເຮັດອັນນັ້ນແຫຼະ ຫ້ອງໃຜກໍມາກໍ່ເອງ ໃຜຢາກຢູ່ ບໍ່ຕ້ອງອອກ. ເຮົາຊິຈ້າງແຕ່ເຮືອນເນາະ ຈ້າງແຕ່ເຮືອນ ແຕ່ວ່າສະຕູຕ້ອງແມ່ນແຈັກ ສາລະວັນກັບແບັງລະເຮັດ. ຫ້ອງແຖວແມ່ນໃຜຢາກຢູ່ກໍ່ເອງ ຫ້ອງແຖວ ຊື້ແຕ່ອັນວ່າສະຕູໃຫ້ ໃຜຢາກຢູ່ກໍ່ເອງ ໃຜຢາກຢູ່ກໍ່ເອງ ປະສົມປູນປະສົມຫຍັງ. ເອົາ ເຮົາກໍຊ່ວຍກັນແຫຼະ ຊ່ວຍກັນເດ້. ບັກແບັງກໍ່ບໍ່ໄດ້ດອກ ບັກແບັງສົມບູນ ບັກແບັງເປັນລູກກະຈອກເນາະ ບັກແບັງຕ້ອງແບບຄົນນັ້ນມາ ຕ້ອງແມ່ນບັກແຈັກແຫຼະ. ມຶງຊິຢູ່ໃສ? ຮະ? ຢູ່ພຸ້ນຕິ ເພາະວ່າກໍ່ແລ້ວເດ້. ເອີ ຢູ່ວຽງກໍມີແລ້ວເດ້ ໂຕຊິມາຫຍັງ ເອົາກະເບື້ອງເອົາຫຍັງລົງມາພີ້ ມາ ລົງມາ ຍັງບໍ່ເປືອງງົບ. ຫຼືວ່າຂາຍໃຫ້ເຂົາເດ້ ເຈົ້າຂາຍເນາະ ເຈົ້າຂາຍຫຍັງ ມັນຊິຍຶດເລີຍ ເຈົ້າຂາຍ. ຟີລແບບອັນ ທາງໄຕ່ຄັນນາໄປກໍເປັນປະມານນີ້ທຸກຄົນເດ້. ອັນນີ້ເຂົາເຈົ້າກໍເອົາປູນເທໃສ່ ເຂົາຍັງບໍ່ໄດ້ເທປູນກໍຈັ່ງຊີ້ໄປ. ຄັນຍາມຝົນຕົກເຮັດນາມັນກະ ໂຕນີ້ມັນສູງກວ່າຄັນນາເດ້ທຸກຄົນ ກະໄຕ່ຕາມນີ້ມາພຸ້ນລະ ໄຕ່ມາແຕ່ເທິງພຸ້ນລະ ພຸ້ນ ໄກເດ້. ອັນນີ້ຍັງມີທາງລົດໃຫຍ່ແລ້ວເນາະ ເພາະວ່າອັນນີ້ເຮັດເຈາະທາງຜ່ານາມາເດ້. ກໍມີບ້ານຫຼັງນີ້ຫຼັງໜຶ່ງ ກໍເຫັນວິວພູເຂົາຝັ່ງພີ້. ອັນນີ້ເປັນວິວບ້ານໄອ້ໂສເນາະ ນີ້ ພູເຂົາຫຼັງໜຶ່ງໂດດໆຢູ່ນີ້ເລີຍ ຢູ່ກາງນີ້ເລີຍ ໄຕ່ຄັນນາ ຈັກຄັນລົດບຸເນາະ. ອັນນີ້ກໍຄລິບນີ້ກໍຖ່າຍໄປທຸກຄົນ ເພື່ອແບບແປງບ້ານລາວແລ້ວ ແປງສະຕູແລ້ວ ຍ້ອນກັບມາເບິ່ງ ເຮົາກໍຈຶ່ງຈະເຫັນ. ໂອ້ ແຕ່ກ່ອນມັນຖົມຈັ່ງຊີ້ເດ້ ທາງມັນເປັນຈັ່ງຊີ້ ຈັ່ງຊີ້. ເຫັນໄອ້ໂສວ່າປະຕູເຂົ້າຊິເຂົ້າທາງດຽວເນາະ ນີ້ ອັນນີ້ກໍລົງມາ ລົດລົງມາຝັ່ງນີ້ ລ້ຽວຊ້າຍໄປເຂົ້າບ້ານລາວ. ແຕ່ອັນນີ້ກໍມີທາງລົງລົດເຂົ້າມາໄປ. ຕັ້ງແຕ່ສັກລາຍໃໝ່ນີ້ແກ້ເສື້ອເນາະ ທີເຈມ ທີເຈມຢູໂນ ບໍ່ມີທີ ຮະ ຄືບໍ່ທີໃສ່ ທີອັນນັ້ນຊ່ອງຢູທູບພໍ. ອ້າວ ອັນນີ້ລາຍແລກໄດ໋ນີ້ ລາຍແລກໄດ໋ນີ້ ບີແຮັບປີ້ນີ້ ລາຍແລກອັນນີ້ ເຟີສແທັດທູ ຈາກນັ້ນເຕັມໂຕເລີຍເວີຍ. ຍັງບໍ່ພໍ ແຫ້ວກະສັກນະຕິຫຼາຍ ບໍ່ ເປັນຫຍັງ ບໍ່ມັກສັກຫຼາຍ ນັກເລງ ແມ່ນ ໄປ ສັກແລ້ວເປັນນັກເລງ ສັກແລ້ວຕີເມຍ ບໍ່ໄດ້ ພໍ່ຂ້ອຍໄດ້ສັກ. ໂອ້ ກໍເລີຍບໍ່ກ້າ ສັກລາຍ ແມ່ນ ສັກແລ້ວຕີເມຍ. ບໍ່ກ່ຽວກັບລາຍ ກ່ຽວກັບຄົນແຫຼະ. ໃຜນັບນີ້ຄືບໍ່ຈົດ? ພໍ່ລະນັ່ງນັບ. ໂອ້ຍ ພໍ່ນັ່ງນັບທຸກຄົນ ຕ້ອງຈົດໄດ໋ ຈົດແບບໜຶ່ງ ສອງ ສາມ ຂີດ ຂີດ ຂີດໄປ ເພາະວ່າມັນຊິບໍ່ຕົງກັນເດ້. ເດ້ ມາເລື້ອຍໆທຸກຄົນ ຖົມເດ້. ໄອ້ໂສກໍເຄຍເລື່ອງອັນທີ່ດິນເນາະ ເພາະວ່າມັນບໍ່ຮູ້ເດ້ວ່າໃບຕາດິນມັນເປັນແນວໜຶ່ງທຸກຄົນ. ບິນໂດຣນເບິ່ງກັບເບິ່ງທຽບກັບຕາດິນ ດິນໄອ້ໂສໄປຮອດຫຼັງພຸ້ນເດ້ ໂຕທີ່ວ່າກ່ອນຊິຮອດຫ້ວຍພຸ້ນນະ ໄປຮອດພຸ້ນ. ກໍເລີຍຕ້ອງເອົາພວກ ວຽກງານທີ່ກ່ຽວຂ້ອງ ພວກທີ່ດອກທີ່ດິນ ມາເບິ່ງ ແລ້ວມາແທກໂຕຈິງວ່າ ເສັ້ນດິນຂ້ອຍຮອດນີ້ ດິນເຈົ້າຮອດນັ້ນຊີ້ ປະມານນີ້. ບໍ່ຊັ້ນຈະມີບັນຫາກັນເນາະ ອະນາຄົດແນ່ນອນ. ດິນຂ້ອຍເດ້ ເຈົ້າມາອັນນັ້ນ ແມ່ນບໍ່? ເລື່ອງດິນ ເພາະທີ່ດິນກະ ໃບຕາດິນຢູ່ລາວມັນກະແບບ ເອົາຟີລແບບໃສ່ໃນເອັກເຊວນະ ມັນກະເປັນເສັ້ນຕຶກ ຕຶກ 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 ດິນຂ້ອຍຢູ່ນີ້ ແບບມັນບໍ່ໄດ້ມີແບບເອົາມຸມໂດຣນມາຖ່າຍຮູບແລ້ວມາແທກ ມັນກະເລີຍບໍ່ແນ່ນອນ ຕ້ອງໄດ້ເອົາພວກນັ້ນແຫຼະ ພະນັກງານມາແທກ ມາແທກວ່າດິນຮອດໃສ ຮອດໃສອີ່ຫຼີ. ບິນໂດຣນເບິ່ງນີ້ກະຄັກເດ້ ດິນລາວໄປຮອດຫຼັງພຸ້ນນະ. ນ້ຳທົ່ງນານີ້ກະຊິງາມນີ້ທຸກຄົນ ເພາະວ່າອັນນັ້ນກະເຮັດນາ ແລະບ້ານຢູ່ນີ້ເນາະ ບ້ານຢູ່ນີ້ ຝັ່ງນີ້ກະເປັນທົ່ງນາ ນີ້ທົ່ງນາເບິດ ມັນກະຊິຂຽວໆ ຊຸ່ມໆ ດີ ທາງຫຼັງກະແມ່ນນາເດ້ ມີແຕ່ໄຮ່ມີແຕ່ນາເນາະ ພຸ້ນ ຍາມຝົນນີ້ຊິຄັກ ບ້ານລາວນີ້ ຍາມເຮັດໄຮ່ເຮັດນາ ຊ່ວງເດືອນ ປະມານເດືອນ 10 ເນາະ ເຂົ້າເລີ່ມຂຽວເຫຼືອງບໍ ປະມານນີ້ ເດືອນ 10 11 ບໍ ກະຊິງາມຄັກ. ໃຜລາຍໃໝ່ວະ Trust no one ບໍ່ເຊື່ອໃຜ. ອັນນີ້ເປັນຊິ ອັນນີ້ Why so serious ຊີຣຽສເຮັດຫຍັງ ຄຽດເຮັດຫຍັງ? ອັນນີ້ກີຕາ ເອີ ແບ່ງກັນເຕັມໂຕວະ ກັບໄປຕາເຈບໍ່ຈື່ແລ້ວນີ້. ໂອ້ໂຫ ເຊຍ ຕື່ນເລີຍນະ ເຊຍ ແປ້ງປ່ຽນໄປວະ. ຕາເຈກະບໍ່ສຳບາຍເນາະ ບໍ່ໄດ້ມາກັບໝູ່ເດ້. ປະມານນີ້ທຸກຄົນ. ໂອ້ ຕອນນີ້ຟິວກະມາເນາະທຸກຄົນ ພາຟິວເບິ່ງສັກ ຕື່ນເຕັ້ນຂະໜາດໃດ. ເປັນໃດຟິວ? How you feel? Good? Good ວ່າ yes? Good say yes. ແລ້ວວ່າບໍ່ສົນໃຈເລີຍ ເບິ່ງລົດທັກຢ່າງດຽວເພິ່ນ. ວ້າວ ຕົບມືແດ່ ຕົບມືແດ່ ຕົບມືແດ່. ໂອ້ ມາອີກແລ້ວ ວ້າວ ມາອີກແລ້ວ ມາອີກແລ້ວ. ຟິວຕົກໃຈເນາະ ຟິວແບບເຫັນແຕ່ຢູ່ໃນອັນນັ້ນເດ້. ວ້າວ ມາແລ້ວ ທຣັກມາແລ້ວ. ຟິວຢູ່ລາວບໍ່ເປັນເລີຍ ຟິວແບບຕື່ນເຕັ້ນແຮງດິນແລ້ວ. ວ້າວ ຖອກແລ້ວ ຖອກດິນແລ້ວ ຖອກດິນແລ້ວບາດນີ້ເດ້ ຖອກແລ້ວ. ຟິວຕື່ນເຕັ້ນເນາະ ຟິວມີແຕ່ເຫັນລົດທຣັກ. ວ້າວ ວ້າວ ວ້າວ. ເອີ ໄປລະ. ເອົາຟິວເນາະທຸກຄົນ ຍາມແລງກະເອົາຫຼານເດ້. ໂອ້ຍ ເອົາ ໄປໃສ? ຟິວຕື່ນເຕັ້ນຂະໜາດເຫັນງົວ. ໄປໃສ? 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 ຕົກ ຕົກ ຄ່ອຍໆ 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 ໂອເຄ. ຟິວກະຕື່ນເຕັ້ນ ຊິໄປຫາປ້າປ້າ ປ້າປ້າ ເອີ້ນປ້າປ້າໄປ ປ້າປ້າ ເບິ່ງທາງນະຕິລະ ເອີ້ນແບບບໍ່ເບິ່ງ. ແຕ່ກ່ອນທາງບ້ານອ້າຍໂສຈະມາຝັ່ງນີ້ທຸກຄົນ ຈະລົງມາໂຕນີ້ເດ້. ອັນນີ້ຄັນນາໂຕນີ້ລະທີ່ອ້າຍໂສວ່າ ແລ້ວກະໄຕ່ໄປຊື່ ເປັນ ພໍດີເປັນທາງເນາະ ໄຕ່ຄັນນາ ແບບຟີລແບບຄັນນາໃຫຍ່ ລົດຈັກໄປໄດ້ຊີ້ນະເດ້. ເສັ້ນທາງນີ້ເລີຍ ກົບກະບໍ່ທັນມາເນາະເດ້. ຜູ້ໃດຊິໄປເຮືອນທາງລຸ່ມກະຕ້ອງລົງໄປຈັ່ງຊີ້ຕໍ່. ແຕ່ກ່ອນມີແຕ່ແຫ້ວດອກທັນມາເນາະ ກັບເຈມ ເຈມຮູ້ຈັກໄອ້ໂຊກ່ອນ ຕໍ່ໄປແຫ້ວ ແລ້ວຈຶ່ງແມ່ນກົບ. ນີ້ ເສັ້ນນີ້ເນາະ ເສັ້ນນີ້ຈະເປັນເສັ້ນເກົ່າ ລົງມາຕາມນີ້ ເສັ້ນທາງນີ້ປຶບ ປຶບໄປ ໄລ່ຄັນນາໂຕນີ້ ໄລ່ໂຊ ແລ້ວກໍຊື້ດິນໂຕນັ້ນ ແລ້ວກໍເລີຍລັດໄປຝັ່ງພຸ້ນ ລົງນີ້. ຟີລກໍມ່ວນແຮງເນາະ ຟີລອັນຕື່ນເຕັ້ນເດ້ ເຫັນແຕ່ຢູ່ໃນຄລິບແບບທຣັກ ຫຼືວ່າອີ່ຫຍັງເນາະ ຢູ່ໃນປຶ້ມອີ່ຫຍັງ. ອັນນີ້ເພິ່ນກໍເຫັນທຣັກ ເຫັນລົດເນາະ ຕື່ນເຕັ້ນແຮງ ເຫັນງົວເຫັນຄວາຍຕໍ່ໜ້າຈັ່ງຊີ້. ອັນນີ້ໄປຊື້ໄຂ່ກັນທຸກຄົນ ອັນປາລາແກ້ເສືອໄປເລີຍເນາະ ບ້ານກາງຖິ່ນເຮົາເນາະ. ແມ່ນ ເອົາບ້ານກາງຖິ່ນເຮົາ. ໂອ້ ບໍ່ມີໃຜກ້າຕີດອກ ເພາະວ່າ ອັນ ຮະ ຄຳໃບ ແສງທອງ ຫົວໜ້າແກັງ. ໂອ້ ພໍໄອ້ໂຊ ວັນນັ້ນລົດກໍຍັງຂົນຢູ່ກາງຄືນເດ້. ບໍ່ມີໃຜເຮັດໄດ້ເດ້. ບໍ່ ເສັ້ນຄຳໃບ ແສງທອງ ເສັ້ນໃຫຍ່ເດ້ ພຸ້ນ ເພາະທາງລົງເຮືອນທາງເພິ່ນເອງ. ທາງເພິ່ນເອງ ທາງເພິ່ນເອງ. ແລ້ວກໍນັບຢູ່ໄດ໋ຫັ້ນນີ້ພໍ່. ແມ່ນ ນັບຢູ່. ຖືກເລກເດ້ ກໍເລີຍ ມືດແລ້ວເນາະ ຕອນນີ້ 7 ໂມງລະ. ຮະ ຖືກເລກເດ້ ກໍເລີຍ ໂອ້ ຖືກເລກກໍເລີຍຖົມເນາະ ຖົມໃຫ້ມັນແລ້ວເລີຍຊັ້ນນະ. ມາເລື້ອຍໆເນາະ ຮ້ານປາລາແກ້ເສືອມາເລີຍ. ເຂົາຊິວ່ານັກເລງຕິບໍ? ຂ້ອຍກໍມາຖ່າຍເດ້. ໃຊ່ບໍ່? ເອົາ ໂຕມາຄລິບໂຕເນາະ ອັນນີ້ຄລິບອ້າຍເດ້. ມິນິມາດບ້ານກາງ ມິນິມາດ. ເອົາໄຂ່ເນາະ ຊື້ໄຂ່ໄປຈືນກິນ. ຈັກໜ່ວຍເທົ່າໃດລະເດ້? ຄັກ ມີຄົບນະນີ້ ມິນິມາດ. ເພາະວ່າຍ້ອນຫຍັງເຂົາຈຶ່ງຂາຍເຄື່ອງເດັກນ້ອຍ ມັນມີໂຮງຮຽນ. ໂຮງຮຽນຢູ່ຕາໜ້ານີ້ ໂຮງຮຽນອັນ ມ.ຕົ້ນເນາະ ປະຖົມ. ໄຂ່ລາວຂາຍບໍ່ໄດ້ຄືໝູ່ເດ້. ເປັນຫຍັງ? ຢູ່ບ້ານນອກເຂົາຂາຍໜ່ວຍລະສາມໜ່ວຍ 5,000. ແຕ່ກ່ອນຕິ? ແພງເດ້ ຫົວຮ້ານລາວນີ້. ໂອ້ ຫົວຖືກໆ ບໍ່ຢອກ ບໍ່ຢອກ. ເອົາຈັກໜ່ວຍວະ? ສອງ ສີ່ ຫົກ ແປດ 10 ເອົາເຜື່ອໄວ້ ເອົາ 10 ເຊັ່ນ ເອົາ 12 ເລີຍ ພໍດີ ເບິ່ງແຕ່ ເອກ ຢາເອກ ເອກ ໜ່ວຍເທົ່າໃດວະ? 12 12. ໄຂ່ຂາຍຈັ່ງໃດ? ຮະ? ໄຂ່ຈະຂາຍໜ່ວຍເທົ່າໃດ? ສອງໜ່ວຍ ສອງໜ່ວຍ 5,000. ສາມໜ່ວຍຫ້າບໍ່ໄດ້ບໍ່? ໄດ້ແຕ່ເຜືອກ. ສອງໜ່ວຍ 5,000. 10 20 30 40 50. ຕອນນັ້ນເນາະ ອັນສີ່ໜ່ວຍຫ້າເດ້. ສີ່ໜ່ວຍຫ້າຫວາ? ສອງໜ່ວຍ ສອງໜ່ວຍ 5,000. ສອງໜ່ວຍຫ້າ 10 10 ໄດ້ສີ່. ອັນ ເອົາສອງຖົງ ເອົາຈັກໜ່ວຍ? 12. ເອົາຈັກໜ່ວຍ? 12. ເຂົ້າໄປເອົາ ເຂົ້າໄປເອົາ ເດ້ 5,000 7 ບາດທຸກຄົນ. ອັນນີ້ມັນສອງໜ່ວຍນະ 7 ບາດ ປະມານໜ່ວຍລະ 10 ໜ່ວຍລະ 2,500 3.7 ໜ່ວຍລະ 4 ບາດເນາະ ໃຫ້ເປັນເງິນບາດ. ອັນນີ້ 12 ເຊັນ. ແມ່ນບໍ່? ແມ່ນ ສີ່ໜ່ວຍ 10,000. ສີ່ໜ່ວຍ 10,000. ເອົ້າ ແມ່ຄ້າກໍໄລ່ລົງບາດນີ້ ເອົ້າ 12 ໜ່ວຍ. 12 ໜ່ວຍ ສອງໜ່ວຍ 5,000. ໄຂ່ເຈົ້າເອົາມາຈາກເມືອງນອກຕອນນີ້? ເປັນຫຍັງຈະເອົາເມືອງນອກ? ເອົາມາແຕ່ເມກາບໍ່? ໄຂ່ ມາແຕ່ຫານຕົງ. ຫານຕົງ. ຈັກຕົງເອົາມາແຕ່ໃສບໍ່ຈັກ. ເທົ່າໃດເດ້ນີ້? ສອງໜ່ວຍ 5,000 ເອົາ ແມ່ຄ້າກັນລະ 30. ໂສພະນາກໍມາຢືມ 30. ຮະ? ໂສພະນາຍັງມາຢືມເງິນຢູ່ ບໍ່? ເຊົາແລ້ວບໍ່? ເຊົາເຊັນແລ້ວເພິ່ນວ່າ ເຊົາເຊັນແລ້ວ. ຕະກີ້ຕິດ ບໍ່ໄດ້ຢືມ. ຕິດເລີຍ ຕະກີ້ຕິດ. ບໍ່ໄດ້ລະວ່າ ແຕ່ຄາວເປັນໄວລຸ້ນ ໂອ້ຍ ກໍເລີຍລືມນັບເລີຍ. ແຕ່ຄາວລາວບໍ່ທັນໄດ້ມີພຸ້ນ ແຕ່ຄາວຍັງ ໂອ້ ຍັງສ້າງຕົ້ນສ້າງໂຕ ຍັງນ້ອຍໆ ຍັງເປັນໄວລຸ້ນພຸ້ນ ຍັງຮຽນ. ບໍ່ແມ່ນມາເຄາະຕິດຕະຫຼອດບໍ່? ຕອນລາວບໍ່ທັນມີຈັ່ງຊີ້ນະ ລາວຂີ້ໝາດບໍ່? ບໍ່ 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 ຄົນບໍ່ຖືໂຕແຕ່ໃດ. ບໍ່ ແຕ່ດຽວນີ້ ຖືໂຕ ບໍ່ຖືໂຕ. ວ່າເນາະ ໃຜບອກວ່າລາວຂີ້ໝາດມາ ໄອ້ຕຸ້ຍລາວຖຽງຂາດໃຈລາວວ່າ. ບໍ່ ໄອ້ຕຸ້ຍຖຽງຂາດໃຈ ນິໄສຄືເກົ່າ. ບໍ່ ນິໄສຄືເກົ່າ. ບໍ່ໄດ້ຖືຕົນຖືໂຕ. ກໍແລ່ນໄປກິນ. ຄອບຄົວລາວບໍ່ມີໃຜຖືໂຕ. ບໍ່ ຈັກໄດ້ຢູ່ບໍ່ເລີຍນະ ຂອງທຳມະດາ. ໂອ້ ໂຕມາໜ້າກັບຄອບຄົວລາວຕັ້ງຫຼາຍ. ໂອ້ ເພິ່ນກໍຍ່ອງເອົາ ຍ່ອງເອົາເນາະ ສະແດງວ່າຈະຂາຍດີເດ້. ນັບຢູ່ບໍ່ນີ້? ໂອ້ ເຊື່ອໃຈອີກ ມີລະບົບເຊື່ອໃຈ. ລາວວ່າເຊື່ອໃຈເຮົາເນາະ. ເອີ ເຊື່ອໃຈຜິດຄົນແລ້ວ. ສະຕິງໄປນຳ. ໂອ້ ກິນສະຕິງ. ເອົາ ເມື່ອຍເດ້ ອຸ້ມຟິວເນາະ ອຸ້ມຟິວນີ້ ເປັນແລ້ມຂອງຫວານ. ແຊບບໍ່? ໂຕໃດແຊບວະ? ບໍ່ຮູ້ເດ້ ແຊບເບິດກະແລັບ. ຊັອກໂກແລັດນະ ກິນເຂົ້າແລ້ວຕ້ອງກິນເດ້. ເທົ່າໃດເດ້? ຄິດເລີຍເດ້. ງ່າຍເວີຍ ເນາະ ງ່າຍເນາະ ງ່າຍເວີຍ. ເພິ່ນນະ ພອກພອນອັນ ອັນນັ້ນ ສະບູອາບຢາສີຟັນ. ຂ້ອຍບໍ່ເຄີຍໄປຖາມໜີ້ລູກຄ້າ. ແມ່ນບໍ່? ເອີ ເອີ ວ່າ ດີເວີຍ ດີວ່າ. ຖາມໃຫ້ຂອງໂລຊາ ຂາຍເລກອະ. ອະນາຄົດພວກຂ້ອຍມາຢູ່ນີ້ແຫຼະ ດຽວເຈີແທ້ເຈົ້າ. ເຈີຕິດແທ້ໆ ເຈີແທ້. ເອົາ ໄລ່ເງິນ ໄຂ່ຈັກໜ່ວຍ? ວ່າໄຂ່ຫັ້ນ 30 30 ບໍ່ທັນໄດ້ໂທລະສັບ. 51 ໂອ້ ບ່ອນຖົມເຮືອນ 51 ແມ່ນ 51 ເພື່ອພະນັກເຮັດເຮືອນ ເຮັດຫຼັງໃຫຍ່ໆແດ່ ຄັນບໍ່ມີເດ້. ກໍຊິເຮັດອັນນັ້ນ ຄັນບໍ່ມີແມ່ບ້ານກະຈ້າງຜູ້ກໍໄດ້ ຊິເຊົ່າ ຊິເຊົ່າຂາຍເຄື່ອງ. ກໍຊິເຮັດປະມານຫົກຊັ້ນນີ້ແຫຼະ. ເອີ ແຕ່ວ່າຄັນບໍ່ມີແມ່ບ້ານຈ້າງລູກອີຕຸ້ຍກໍໄດ້. ເອີ ແລ້ວວ່າເພື່ອຫ້ອງໄອ້ຕຸ້ຍກັບກະລາເອົາຫຍັງນຳ ເພື່ອອີກ. ເອີ ໄປ ກິນໃນຕາເວັນເລີຍໄດ້ ຕູດຢ່າງດຽວເນາະ. ຈ່າຍ ເງິນ ເອີ ຈ່າຍເລີຍເດ້ 51 ໄປ ແກ້ເສື້ອເລີຍເວີຍ. ລຸ້ນນີ້ຄືຮອດສະໄໝກ່ອນເລີຍເວີຍ. ອ້າວ ເອົາ ຄືວ່າລົດເຮົາ ໂອ້ ຄືວ່າລົດເຮົາຕົວນີ້. ໄປ ເອົາ ມາຊື້ໄຂ່ມາກະທອດກິນເອົາທຸກຄົນ. ກິນງ່າຍຢູ່ງ່າຍເຮົາ ທອດໄຂ່ເນາະ. ເຈີກັນຄລິບໜ້າທຸກຄົນ. ມື້ນີ້ກະມາເປົ່າລົດເນາະ ອັບເດດ ຖ່າຍໃຫ້ທຸກຄົນເບິ່ງ. ຄືຂີ້ນີ້ ໄວ້ ຕ້ອງກິນເດ້ ຄືຂີ້ນີ້. ເອົາບັກແຫ້ວເດ້ ຈະເບິ່ງແມ້ນີ້ ກອບຟູເບິ່ງຄັກໜຶ່ງ. ບັກແຫ້ວເດ້. ອໍ ບັກແຫ້ວມັນມັກທວງບໍ່ເທື່ອ. ແມ່ນແຫຼະ ແຫ້ວມັນມັກເວົ້າ ແຫ້ວມັນມັກ ຄືຂີ້ ຊອດຟິວໝູ. ງາມສ່ຳໃດ ແຊບສ່ຳໃດ ມັນກໍຄືຂີ້. ເອົາ ເຈີກັນຄລິບໜ້າທຸກຄົນ. ຄລິບນີ້ອັບເດດດິນໃຫ້ທຸກຄົນເບິ່ງເນາະ. ກະພຸ້ນແຫຼະ ຖ້າຖົມດິນແລ້ວ ໄອ້ໂສກະຊິເລີ່ມກໍ່ແປງເຮືອນແລ້ວທຸກຄົນ. ອະນາຄົດບາງທີກົບກະອາດຈະລົງມາຢູ່ນີ້ ກະເພາະວ່າຢູ່ນີ້ກະມັນກະໄດ້ຖ່າຍຄອນເທັນຢູ່ນຳກັນຫຼາຍຄົນ. ກະເບິ່ງຕົວຈິງເນາະ ຖ້າແລ້ວພຸ້ນແຫຼະ ຈັກມື້ໃດເນາະ. ເອົາ ຖ້າຕິດຕາມທຸກຄົນ ບາຍບາຍ ເຈີກັນຄລິບໜ້າ.